ເຮືອນກໍເຮັດຈັກປີແລ້ວເຮືອນເຈົ້າເນາະ? ເຮືອນຫຼັງນີ້ເຮັດໄດ້ຈັກປີແລ້ວ? 2-3 ປີ 2-3 ປີບໍ? ຢູ່ຈັກຄົນຢູ່ເຮືອນນີ້? ສາມຄົນ ສາມ ອໍ ອ້າວ ກັບໃຜ? ພໍ່ແມ່? ພໍ່ເສຍແລ້ວ ມີແຕ່ແມ່ ໂອ້ ແມ່ເຖົ້າ ພໍ່ລາວເສຍ? ແມ່ນ ພໍ່ລາວເສຍ ດົນເຕີບແລ້ວບໍ່ນ້ອງ? ກໍ 2 ປີເດ້ 2 ປີ ຢູ່ແຕ່ກັບແມ່ ແລ້ວກໍແມ່ເຖົ້າເນາະ? ແມ່ນ ເອົາ ບັດຜູ້ຊາຍບໍ່ມີບໍ່? ແບບລູກຜູ້ຊາຍອີ່ສັງ ຫຼືວ່າ ເບິດແລ້ວ ໂອ້ ກໍຈະສ້າງຄອບຄົວເນາະ? ແມ່ນ ສະບາຍດີ ສະບາຍດີ FC ແດ່ ສະບາຍດີ ຊື່ຫຍັງນີ້? ຖາມຊື່ກ່ອນເດີ ຊື່ລົດຈະນາ ຊື່ລົດຈະນາເນາະ ນ້ອງລົດ ອາຍຸເຈົ້າຈັກປີແລ້ວລະ? 17 17 ປີ ເຈົ້າບໍ່ໄດ້ຮຽນບໍ່? ຮຽນຢູ່ ຍັງຮຽນເນາະ? ແມ່ນ ຮຽນຫ້ອງໃດນີ້? ມ.5 ມ.5 ຊິເຂົ້າ ມ.6 ມ.5 ຊິເຂົ້າ ມ.6 ພີ່ນ້ອງ ເພິ່ນກໍຢູ່ກັບແມ່ເຖົ້າ ພໍ່ເພິ່ນເສຍເນາະ ນີ້ເປັນບັນຍາກາດເຮືອນເພິ່ນ ຫາເງິນບໍ່ຍາກປະໂທບໍ່? ບໍ່ມີພໍ່ ຍາກ ສ່ວນຫຼາຍໃຜຫາ ມີແຕ່ແມ່ບໍ່? ແມ່ນ ມີແຕ່ແມ່ ມີແຕ່ແມ່ຫາເນາະ ແຕ່ແມ່ຫາ ບໍ່ມີສວນ ບໍ່ມີຫຍັງບໍ່? ບໍ່ໄດ້ເຮັດສວນບໍ່? ບໍ່ ຄືຈັ່ງໃດ ບໍ່ມີດິນ? ແມ່ນ ບໍ່ມີດິນກໍເລີຍບໍ່ໄດ້ເຮັດ ເອົາ ອັນນີ້ນ້ອງເຈົ້າຍັງໂຕ່ງນ້ຳຝົນບໍ່? ແມ່ນ ບໍ່ມີນ້ຳໂຕ່ງ ອ້າວ ບໍ່ມີບໍ່ ແບບນ້ຳປະປາ ນ້ຳເຈາະ ນ້ຳຫຍັງບໍ່ມີບໍ່? ບໍ່ ອ້າວ ໂຕ່ງນ້ຳຝົນແນວນັ້ນຫັ້ນ? ແມ່ນ ໂອ້ ເພິ່ນໂຕ່ງນ້ຳຝົນ ເອົາ ບັດຄັນຝົນບໍ່ຕົກເດ ເຮັດຈັ່ງໃດບັດນີ້? ໄປຫ້ວຍ ໄປຫ້ວຍ ໄປຕັກນ້ຳຢູ່ຫ້ວຍພຸ້ນ? ແມ່ນ ໂອ້ ໄກເຕີບບໍ່ຫ້ວຍນີ້? ໄກເດ້ ຈົນ 2 ຫຼັກປາຍ 2 ຫຼັກປາຍພຸ້ນ ໂອ້ ຍ່າງໄປທາງໃດ? ຍ່າງຂຶ້ນທາງນີ້ບໍ່ ຫຼືວ່າໄປທາງພູ ຫຼືວ່າໄປທາງໃດ? ທາງພຸ້ນ ໂອ້ ຝົນຕົກເນາະ ຊ່ວງນີ້ກໍເລີຍໂຕ່ງນ້ຳຝົນ ມີແຕ່ນ້ຳໃຊ້ບໍ່ ຫຼືວ່ານ້ຳກິນນຳ? ນ້ຳໃຊ້ ນ້ຳກິນນຳ ແລ້ວຕົ້ມເອົານ້ຳກິນ ເອົາ ຕົ້ມເອົາເນາະ ພຸ້ນ ຕຸກເພິ່ນລຽນເປັນແຖວ ທຸກຄົນ ເພິ່ນເອົາໄວ້ໃຊ້ໄວ້ຫຍັງຫັ້ນນະ ບໍ່ມີນ້ຳເດນີ້ ມາ ບໍ່ມີນ້ຳເຈາະນ້ຳຫຍັງ ນີ້ເປັນບັນຍາກາດພູເຂົາ ມີປ່າໜໍ່ໄມ້ເນາະ ແມ່ນ ໜໍ່ໄມ້ຄືຊິຫຼາຍ ເຫັດເກີດເດ້ ຍາມນີ້ຝົນຕົກເນາະ ທາງບ້ານເນາະ ເກີດ ເຫັດອອກແລ້ວພີ່ນ້ອງ ໄປຫາກິນແລ້ວເນາະ ແຖວນີ້ເນາະ ໄດ້ບໍ່? ໄດ້ ກໍພໍມີຢູ່ບໍ່? ມີຢູ່ ນີ້ມາຖ່າຍທອດເລື່ອງລາວຊີວິດຂອງນ້ອງລົດເພິ່ນເນາະ ພໍ່ເພິ່ນເສຍແລ້ວທຸກຄົນ ແມ່ເພິ່ນກະເຖົ້າແລ້ວບໍ່ ຫຼືຍັງ? ເຖົ້າເຕີບ ອາຍຸ 50 ປາຍ 50 ປາຍ ແມ່ເພິ່ນອາຍຸ 50 ປາຍປີ ຢູ່ກັບແມ່ເຖົ້າ ດຽວນີ້ຢູ່ກັບແມ່ເຖົ້າບໍ່? ແມ່ນ ຢູ່ສອງຄົນ ແມ່ໄປຫາເງິນ ແມ່ໄປຫາເງິນ ເພິ່ນໄປຫາຢູ່ແຖວໃດນີ້? ແຖວບ້ານນີ້ບໍ່ ຫຼືວ່າໄປທາງອື່ນ? ທາງອື່ນ ໄປທາງອື່ນ ອໍ ຫາເງິນເພື່ອມາສົ່ງລູກເຂົ້າໂຮງຮຽນເນາະ ແມ່ນ ໂອ້ ເປັນຕາອີ່ຕົນເລີຍທຸກຄົນ ແມ່ເພິ່ນໄປຫາເງິນເນາະ ເພາະວ່າເສົາຫຼັກຂອງບ້ານກະເສຍແລ້ວພີ່ນ້ອງ ກະເລີຍຈຳເປັນແມ່ໄດ້ໄປຫາເງິນຮັບຈ້າງ ແລ້ວກະເພື່ອມາແບ່ງໃຫ້ລູກໄປໂຮງຮຽນ ໄຮ່ນາກະບໍ່ໄດ້ເຮັດເດ້ເນາະ ບໍ່ມີເດ້ເນາະ ບໍ່ມີ ໂອ້ ມີແຕ່ຊື້ເອົານີ້ເຂົ້າ ຊື້ເອົາ ຫາເງິນຊື້ເອົາ ຊື້ເອົາ ຫາກະພໍຢູ່ບໍ່ແຕ່ລະປີ ຫຼືວ່າຍາມບໍ່ພໍກະມີກິນນີ້? ບໍ່ພໍກະມີ ບໍ່ພໍກະ ບໍ່ໄດ້ກິນ ອໍ ໄປຮັບຈ້າງເອົາເນາະ ແມ່ນ ແຕ່ອີ່ຕົນເພິ່ນຢູ່ທຸກຄົນ ຖ້າວ່າ FC ຊ່ວຍເຫຼືອກະ ເຈົ້າຢາກໄດ້ຫຍັງ? ຢາກໄດ້ລົດ ຢາກໄດ້ລົດ ອໍ ຢາກໄດ້ລົດຈັກເນາະ ຂີ່ໄປໂຮງຮຽນບໍ່? ແມ່ນ ອ້າວ ເຈົ້າບໍ່ມີລົດບໍ່? ບໍ່ມີ ອັນນີ້ເປັນລົດເບົາເລ່ເດີທຸກຄົນ ບໍ່ຢ່າເຂົ້າໃຈຜິດ ມາຫານ້ອງເພິ່ນເນາະ ຢາກໄດ້ລົດ ລົດຫຍັງ? ລົດຈັກກໍໄດ້ ລົດຖີບເອົາບໍ່? ສະບາຍຖີບ ລົດຖີບກໍໄດ້ເນາະ ລົດຫຍັງກໍໄດ້ເນາະ ແມ່ນ ຂໍແຕ່ ໄກເຕີບບໍ່ໂຮງຮຽນ? ເຈົ້າຮຽນຢູ່ໃສ? ຢູ່ທາງໃດ? ຢູ່ທາງໃດ? ຢູ່ທາງບ້ານຫຍັງ? ລຸ່ມດອນສະ ໂອ້ ບ້ານອື່ນບໍ່? ແມ່ນ ໂອ້ ຈາກນີ້ໄປຊິບໍ່ໄກເຕີບບໍ່? ໄກ ປະມານຈັກກິໂລນະ? ປະມານ 10 ພຸ້ນແຫຼະ 10 ໄປກັບ 10 ພຸ້ນແຫຼະເນາະ ອັນນີ້ບາດ ເຈົ້າໄປແຕ່ລະມື້ນີ້ ເຈົ້າໄປກັບໃຜ? ເຈົ້າໄປໂຮງຮຽນ? ໄປນຳໝູ່. ໄປນຳໝູ່ ຂີ່ລົດນຳໝູ່ບໍ່? ແມ່ນ. ອໍ ລົດຈັກເດ້ເນາະ. ແມ່ນ. ກະເຕີມນ້ຳມັນຊ່ວຍເຂົາຢູ່ເດ້ເນາະ. ຊ່ວຍເຂົາ. ເຕີມຊ່ວຍ ໂອ້ ຂີ່ລົດຈັກໄປນຳໝູ່ທຸກຄົນ. ເອົາ ຖ້າວ່າ FC ໄດ້ເບິ່ງຄລິບນີ້ແລ້ວກະ ຕົ້ນນ້ອງເພິ່ນນະ ບ່າວເລັກກະຊິພະຍາຍາມຖ່າຍເລື້ອຍໆ. ເພິ່ນຢູ່ກັບແມ່ເຖົ້າສອງຄົນ ແມ່ເຖົ້າເພິ່ນກະຄືຊິເຖົ້າແລ້ວ ເຖົ້າແລ້ວເດ້ເນາະ. ເຖົ້າແລ້ວ ເຖົ້າແຮງທຸກຄົນ. ອັນນີ້ນີ້ ນ້ຳນີ້ກະ ຖ້າຝົນບໍ່ຕົກນີ້ ເພິ່ນໄປແບກພຸ້ນ ຢູ່ຫ້ວຍພຸ້ນແຫຼະ ປະມານ 2 ຫຼັກປາຍ 2 ກິໂລປາຍ ເພິ່ນວ່າໄປກັບກະຊິບໍ່ເປັນຫາພຸ້ນ. ເອົາ ບັດໄປອາບກໍໄປອາບຫ້ວຍເດ້ເນາະ ຍາມນີ້ເນາະ. ແມ່ນ. ເອົາ ບໍ່ໄດ້ອາບບໍ່ຢູ່ນີ້? ບໍ່. ຢ້ານມັນບໍ່ພໍໃຊ້ເນາະ ຢ້ານບໍ່ພໍໃຊ້ກໍເລີຍໄປອາບນ້ຳຫ້ວຍ. ມ່ວນເດ້ ບັນຍາກາດທາງນີ້ບ້ານນ້ອງເພິ່ນ. ເອົາ ຕັ້ງໃຈຮຽນ ບາງທີມີບຸນ ຮຽນຈົບມາໄດ້ເຮັດການ ຄັນບໍ່ໄດ້ເຮັດກະແລ້ວແຕ່ເນາະ. ຢາກເຮັດຢູ່ບໍ່ການ? ຢາກ. ຢາກເປັນຫຍັງ? ແບບວ່າອາຊີບໃນຝັນນ້ອງ ເຈົ້າຢາກເປັນຫຍັງ? ແບບສົມມຸດວ່າເຮົາໄດ້ເຮັດການ. ຢາກເປັນໝໍ. ຢາກເປັນໝໍ. ໂອ້ ຢາກຊ່ວຍຄົນ ເປັນໝໍ. ເພິ່ນສູງເດ້ທຸກຄົນນີ້ ສູງເດ້ ສູງເນາະເຈົ້າເນາະ. ເພິ່ນສູງ ແຕ່ວ່າອາຍຸເພິ່ນຈັກປີ ລືມແລ້ວ. 17. 17 ປີ ປີໜ້າກໍ 18 ປີ ໃຫຍ່ແລ້ວ. ໂອ້ ເຈົ້າລ້ຽງໄກ່ນຳບໍ່? ໄກ່ເຈົ້າບໍ່? ບໍ່. ອໍ ໄກ່ເຂົາ. ດຽວພາເລາະເບິ່ງລອບເຮືອນເຈົ້າໄດ້ບໍ່? ໄດ້. ທຸກຄົນ ດຽວຊິໃຫ້ນ້ອງເພິ່ນພາໄປເບິ່ງນະວ່າມີຫຍັງແດ່. ໄປ ກະຫຼັງໃຫຍ່ເຕີບ. ພໍ່ ກ່ອນພໍ່ບໍ່ທັນເສຍບໍ່ເຮັດເຮືອນຫຼັງນີ້? ແມ່ນ. ເພິ່ນເອງບໍ່ເຮັດນີ້ ຫຼືວ່າຊ່າງ? ເຮັດເອງ. ອໍ ແມ່ນ. ກ່ອນພໍ່ເພິ່ນບໍ່ທັນເສຍ ເຮັດເຮືອນນີ້ແລ້ວ ຄືຊິເຮັດເຮືອນນີ້ແລ້ວ ຈັ່ງຊິໄດ້ເສຍຕາມເບິ່ງເນາະ. ແມ່ນ. ເຮັດເຮືອນແລ້ວກໍເລີຍໄດ້ຈາກລູກຈາກເມຍໄປພີ່ນ້ອງ. ເຮັດແລ້ວເນາະ. ປົກກະຕິຄົນເຮົານີ້ແຫຼະ ເຂົາວ່າຮູ້ມື້ເກີດບໍ່ຮູ້ວັນຕາຍ. ເອົາ ສູ້ໆເດີ. ໄປ ຊິພາໃຫ້ນ້ອງເພິ່ນເລາະເບິ່ງ ມີຫຍັງແດ່ໃນເຮືອນເພິ່ນນະ ເປັນແນວໃດແດ່ ການເປັນຢູ່ຂອງເພິ່ນພີ່ນ້ອງ. ແລ້ວກໍມາຖ່າຍເລື່ອງລາວຊີວິດຂອງເພິ່ນເນາະ. ເພິ່ນໃຫຍ່ເດ້ ເພິ່ນສູງເດ້ພີ່ນ້ອງ ສູງເດ້. ນີ້ ໂອ້ ເຈົ້າຍັງດັງຟືນເນາະ. ຟືນຈະໄປຫາເຂດໃດນະ? ຟືນໄປຫາພຸ້ນ ແຖວພູ. ວິວນີ້ຄັກເລີຍ ວິວນີ້ມ່ວນພີ່ນ້ອງ. ເບິ່ງບ້ານເພິ່ນມ່ວນ. ດຽວຈັ່ງຈະເຫັນພູເຂົານະ ມີປ່າໜໍ່ໄມ້ ມີຫຍັງ ມີເຫັດຫຍັງເກີດເພິ່ນວ່າ. ໂຊນນີ້ພີ່ນ້ອງ ເພິ່ນ ປ່ອງຢ້ຽມກໍບໍ່ມີ ສະອາດໃນເຮືອນເພິ່ນ. ຍັງແອ້ມຜ້າບັດຢູ່ເນາະ. ແມ່ນ. ຝົນຕົກ ອັນນັ້ນບໍ່ເຂົ້າມາບໍ່? ເຂົ້າ. ຝົນຕົກກໍປຽກ. ນີ້ມັນເພິ່ນເຮັດຢູ່ເຮັດກິນ. ນີ້ນ້ຳ ເອົາ ເພິ່ນຕົງນ້ຳເບື້ອງນີ້ ຕົງແຕ່ນ້ຳຝົນ. ອັນນີ້ເປັນເຮືອນຄົວ ດັງຟືນຢູ່ເນາະເຈົ້າເນາະ. ຄັກ ສະອາດເດ້ ຄືຊິດຸ ຄືຊິຂະຫຍັນເດ້ ຕາມເບິ່ງນ້ອງເພິ່ນ. ຕື່ນຈັກໂມງຍາມເຊົ້າ? 4 ໂມງ. ເອົາ ບັດຝົນຕົກນີ້ ນ້ຳບໍ່ໄຫຼບໍ່ເຂົ້າມາ? ໄຫຼ. ເອົາ ພີ່ນ້ອງເພິ່ນຢູ່ອັນນີ້ຕາມພູເນາະ ມັນດິນມັນງຽງຂຶ້ນ ງຽງຂຶ້ນເທິງ. ຝົນຕົກນະຊິນ້ຳເຕັມເລີຍແຖວນີ້. ໂອ້ ເບື້ອງນີ້ບໍ່ມີຝາ. ເອົາ ອັນນີ້ບໍ່ເຮັດແບບກັນໂຈນ ກັນຂະໂມຍ ເອົາຜ້າບັດກັນຂະໂມຍ. ໂອ້ ນີ້ແຫຼະເນາະ ເຮືອນແບບບໍ່ມີແບບຜູ້ເສົາຫຼັກແລ້ວພີ່ນ້ອງ ມັນກໍເປັນແບບນີ້ແຫຼະເນາະ. ເອົາຜ້າບັດນີ້ມັນກໍບໍ່ຢາກປອດໄພເດ້. ເອົາ ແມ່ເພິ່ນນີ້ນີ້ຢູ່ສອງຄົນກັບແມ່ໃຫຍ່ບໍ່? ແມ່ນ. ກັບແມ່ເຖົ້າ ຢູ່ສອງຄົນ. ເຮືອນເພິ່ນກໍປະມານນີ້ ກໍໃຫຍ່ຢູ່ເດ້ນີ້. ຢູ່ນີ້ໃຜນອນຢູ່ຫັ້ນເນາະ? ນ້ອງເອງ. ໂອ້ ເຈົ້ານອນຢູ່ຫັ້ນນະ? ແມ່ນ. ອ້າວ ເຈົ້າບໍ່ຢ້ານບໍ່ກາງຄືນນີ້? ມັນ ເຈົ້າບໍ່ໄດ້ແອ້ມຜ້າ ເຈົ້າບໍ່ໄດ້ມີປະຕູຢູ່ນີ້ ບໍ່ຢ້ານຜູ້ບ່າວບໍ່? ບໍ່ຢ້ານຜູ້ບ່າວມາຫຍອກ? ໂອ້ ເຈົ້ານອນຢູ່ນີ້ບໍ່? ແມ່ນ. ບ້ານເພິ່ນກະຄັກເດ້ ຄ້າຍໆກັບ ເບິ່ງທາງນີ້ ເພິ່ນເຮັດກະດີເດ້ ກ່ອນພໍ່ເພິ່ນຊິເສຍ ເພິ່ນກະເຮັດຄັກເດ້ນີ້ ເອົາຫີນມາລຽນງາມເດ້ທຸກຄົນ. ທາງນີ້ຝົນຕົກບໍ່ ອັນນັ້ນຕິ ຫຼືອັນນັ້ນຄືກັນ? ເຂົ້າຄືກັນເດ້. ເຂົ້າຄືກັນ. ຝົນຕົກກໍເຂົ້າເປັນປ່ອງເນາະ. ໂອ້ ມອດເຈາະພຸ້ນ ໄມ້ເຈົ້າ ບໍ່ຮູ້ຍັງຊິຢູ່ໄດ້ຈັກປີອີກ. ໂອ້ ໄມ້ອັນນີ້ມັນເປັນຜາອັນນີ້ທຸກຄົນ ຜາອັນນີ້ມັນຈະໂດກໄວ້ ເບິ່ງນີ້ ມອດເຈາະເບິດ. ໄມ້ແບບບໍ່ມີໄມ້ແປ້ນເນາະ ບໍ່ມີແປ້ນ ຕອນນັ້ນກໍເລີຍແບບເອົາໄມ້ອັນນີ້ມາເຮັດ. ທາງນີ້ປ່ອງຢ້ຽມກໍບໍ່ມີ ສະບາຍແບບວ່າຜູ້ບ່າວໂດດເຂົ້າມາ. ມີຜູ້ບ່າວແລ້ວບໍ່ເຈົ້າ? ການເປັນຢູ່ຂອງນ້ອງເພິ່ນກໍປະມານນີ້. ເຂົ້າກິນເດ ຍັງຫຼາຍບໍ່? ຍັງບໍ່ຫຼາຍ. ບໍ່ຫຼາຍ. ນີ້ແຫຼະ ໝ່ອງນີ້ແຫຼະ. ພຸ້ນແມ່ໃຫຍ່ເພິ່ນຢູ່ນອກທຸກຄົນ. ໝ່ອງນີ້ແຫຼະ ມັນໂຫດນັ້ນນະ ເວລາເປັນຕາຢ້ານນັ້ນນະ. ອີກຢ່າງນ້ອງເພິ່ນກໍນອນຢູ່ບ່ອນນີ້ເພິ່ນວ່າ. ບໍ່ໜາວບໍ່ກາງຄືນ? ໜາວ. ໜາວເລີຍເນາະ. ແມ່ນ. ງຽບເນາະທາງບ້ານເຈົ້າເນາະ. ວັນເສົາອາທິດນ້ອງໄປໃສ? ແບບວ່ານ້ອງຮົ້ວສວນກໍບໍ່ໄດ້ມີ ໄຮ່ນາກໍບໍ່ມີນີ້ ນ້ອງໄປເຮັດວຽກຫຍັງສ່ວນຫຼາຍວັນເສົາວັນທິດ ເວລາພັກຮຽນນະ? ຮັບຈ້າງເສຍຫຍ້າ. ໄປຮັບຈ້າງເສຍຫຍ້າ. ເຂົາໄລ່ວັນລະເທົ່າໃດ? 120,000. ວັນລະ 120,000 ກະວັນລະ 200 ພີ່ນ້ອງ ວັນລະ 200 ບາດ. 120,000 ນີ້ໄດ້ກັບໄປໂຮງຮຽນເນາະ ສອງມື້ ວັນເສົາກັບວັນທິດ ກະພໍດີ 120,000 ພໍດີເປັນ 240,000 240,000 ກະເທົ່າໃດແຫຼະ ລືມ 4 6 24 ແມ່ນແຫຼະ ສອງມື້ກະ 400 ບາດ ໄດ້ 240,000 ກີບເນາະ. ໃຊ້ປະມານຈັກມື້ຊ້ຳນະ? ດົນເຕີບແລ້ວເນາະ ໃຊ້ເທື່ອລະເລັກລະນ້ອຍເນາະ. ໃຊ້ແບບປະຢັດເດ້ພີ່ນ້ອງ ແນວເພິ່ນກະ ເຮົາບໍ່ມີ ເພິ່ນກະແບບຫາເງິນໄປໂຮງຮຽນແດ່ ເວລາແມ່ບໍ່ໄດ້ຝາກມາໃຫ້ເນາະ. ເພິ່ນກະຝາກຢູ່ບໍ່? ເພິ່ນກະຝາກຢູ່ບໍ່ສ່ວນຫຼາຍ? ເພິ່ນໄປຈັກມື້ແລ້ວ ດົນແລ້ວບໍ່? ດົນແລ້ວ. ດົນແລ້ວເນາະ. ມີແຕ່ເພິ່ນຢູ່ກັບແມ່ເຖົ້າເພິ່ນສອງຄົນພີ່ນ້ອງ ແຕ່ອີ່ຕົນນີ້ ຄືເຫັນແຫຼະ ແບບປະຕູນີ້ກໍບໍ່ປອດໄພ ບໍ່ມີປະຕູ ທາງເຂົ້າກໍບໍ່ມີ ແບບວ່າເຮົາບໍ່ໄດ້ອັດຫັ້ນນະ ຢ້ານຍາມກາງຄືນເນາະ. ກາງຄືນເຈົ້າກໍຂຶ້ນນອນຢູ່ເທິງພີ້ ຢູ່ເທິງນີ້ ບາງທີເຈົ້າກໍຂຶ້ນນອນເທິງບໍ່? ແມ່ນ. ບາງທີກໍຂຶ້ນນອນເທິງ ແມ່ນ ມັນມີປະຕູໃຫຍ່ເດ້ ຢູ່ນີ້ມັນບໍ່ມີປະຕູ ຢ້ານໄດ໋ ແຮ່ງແມ່ກໍບໍ່ຢູ່ ແມ່ກໍໄປຫາເງິນ ພໍ່ກໍເສຍແລ້ວ. ຄິດຮອດເດ້ພໍ່ເນາະ ຄິດຮອດບໍ່? ຄິດຮອດ. ຄິດຮອດນະ. ນີ້ແຫຼະຄົນເຮົາທຸກຄົນ ເຮົາບໍ່ຮູ້ເນາະ ແບບຮູ້ແຕ່ມື້ເກີດ ບໍ່ຮູ້ແບບມື້ຈາກກັນຊີ້ນະ. ພໍ່ເພິ່ນເສຍປະມານ 2 ປີແລ້ວ. ອ້າວ ສູ້ໆ ສູ້ໆ ບາງທີມີ FC ເພິ່ນຢາກຊ່ວຍເຫຼືອເຈົ້າເຮັດປະຕູຢູ່ນີ້ ຫຼືວ່າສະໜັບສະໜູນອີ່ຕົນ ຢາກໄດ້ລົດຈັກກໍໄດ້ ລົດຖີບກໍໄດ້ ຂີ່ໄປໂຮງຮຽນ ເພິ່ນກໍຂີ່ນຳເຂົາ. ເອົາ ເວລາຄັນເຂົາບໍ່ໄດ້ໄປຮັບເຈົ້ານີ້ ເຈົ້າໄປແບບໃດ? ແບບໝູ່ເຈົ້າບໍ່ໄດ້ມາຮັບ? ບໍ່ໄດ້ໄປ. ບໍ່ໄດ້ໄປ ຂາດໂຮງຮຽນເນາະ. ແມ່ນ. ຖ້າໝູ່ບໍ່ໄດ້ມາຮັບ ຫຼືວ່າໝູ່ໄປກ່ອນ ເຮົາກໍບໍ່ ຂາດໂຮງຮຽນເນາະ. ແມ່ນ. ຂາດ ບໍ່ໄດ້ໄປ. ໂອ້ ເອົ້າ ບາງທີມີຜູ້ໃຫຍ່ທາງຝັ່ງໄທ ຫຼືວ່າທາງສະຫະລັດທີ່ເປັນ FC ເນາະ ຢາກສະໜັບສະໜູນນ້ອງເພິ່ນກໍຕາອີ່ຕົນໄດ໋. ເວລາໝູ່ບໍ່ມາຮັບກໍບໍ່ໄດ້ໄປຮຽນ ຂາດພີ່ນ້ອງ. ແບບໃຈເຮົາຢາກຮຽນເນາະ ແຕ່ເຮົາ ບໍ່ມີ ເຮົາຍັງສູ້ເນາະ. ກໍເຄີຍຍ່າງໄປບໍ່? ແບບວ່າເຮົາບໍ່ມີໝູ່ໄປແລ້ວ ເຮົາຢາກໄປ ກໍເຄີຍບໍ່ຍ່າງ ຫຼືວ່າບໍ່ເຄີຍ? ເຄີຍ. ເຄີຍ? ລັດເຫັນລົດເຂົາກໍ ອໍ ລັດໄປ ຂໍຂີ່ລົດນຳເຂົາໄປເລີຍເນາະ. ແມ່ນ. ໂອ້ ເພິ່ນສູ້ພີ່ນ້ອງ ສູ້ຊົນໃນການຮຽນ. ສູ້ໆ ສູ້ໆ ບາງທີຮຽນຈົບແລ້ວມີບຸນ ບາງທີໄດ້ເຮັດລາຍການເນາະ. ມື້ນີ້ກໍມາຖ່າຍນ້ອງເພິ່ນທາງບ້ານນອກເນາະ ບ້ານຊົນນະບົດ ນ້ອງລົດ ລົດຈະນາ ເພິ່ນກໍຮຽນຢູ່ ມ.6 ມ.6 ເນາະ. ແມ່ນ. ເຈົ້າບໍ່ມີບໍ່ໂທລະສັບ? ບໍ່. ບໍ່ມີເນາະ ໂທລະສັບກໍບໍ່ມີ. ຈະເບິ່ງນີ້ທຸກຄົນ ແມງບົ້ງຄືຫຼາຍແທ້ນ້ອງ ຢູ່ເຮືອນເຈົ້ານີ້ ທຸກຄົນເບິ່ງ ຊິບໍ່ຄັນປະໂທບໍ່ນີ້ ບົ້ງເດ້ນີ້ ບົ້ງຂົນນີ້. ແບບເຮືອນມັນຢູ່ຕາມດິນອັນນີ້ ເພາະນີ້ກໍເປັນຊ່ວງໜ້າຝົນນະ ຈັກບົ້ງຈັກອີສັງລະຂຶ້ນມາພຸ້ນ ແມງບົ້ງ ໂອ້ ຄັນຂະໜາດເລີຍເນາະ. ມຸ້ງເພິ່ນກໍນ້ອຍໆ ມັນຢູ່ຕ່ຳຫຼາຍ ຝົນຕົກໄຫຼເຂົ້າມາບໍ່ນີ້ບໍ່? ຝົນຕົກກໍນ້ຳໄຫຼເຂົ້າມາເນາະ ທາງນີ້ເນາະ ເພາະວ່າດິນມັນງ່ຽງ ມັນຢູ່ກັບຮ່ອມພູ. ຄັນ FC ຊ່ວຍເຫຼືອນີ້ ເຈົ້າກໍດີໃຈເດ້ເນາະ. ດີໃຈບໍ່? ດີໃຈ. ແມ່ນ. ຄັນສົມມຸດວ່າເຂົາເຈົ້າຢາກແບບວ່າລ້ຽງດູນ້ອງອີ່ຕົນນີ້ ແບບເອັນດູນີ້ ເຂົາເຈົ້າຢາກສະໜັບສະໜູນແບບຊື້ໂທລະສັບອີ່ສັງ ແລ້ວກະເຂົາຢາກຄຸຍນຳນ້ອງ ຢາກລົມກັບເຈົ້ານີ້ ເຈົ້າກະພ້ອມຢູ່ບໍ່ ຫຼືວ່າບໍ່? ພ້ອມ. ພ້ອມເນາະ. ບາງທີເຮົາມີບຸນເນາະ ກໍພ້ອມຢູ່ທຸກຄົນ ແຕ່ວ່າລາວບໍ່ມີໂທລະສັບເນາະ ແຕ່ອີ່ຕົນລາວຢູ່ ຢາກໄດ້ຢູ່ເນາະ ເຫັນໝູ່ຫຼິ້ນເນາະ. ຢາກ. ເຫັນໝູ່ຫຼິ້ນເຮົາ ແບບອີກຢ່າງຍຸກນີ້ມັນກໍເປັນຍຸກແບບເທັກໂນໂລຢີແດ່ ແບບເຮົາບໍ່ໄດ້ຫຼິ້ນ ມັນກໍເລີຍແບບຄືນ້ອຍໃຈຫັ້ນນະ ແບບວ່າເຮົາບໍ່ມີເດ້ທຸກຄົນ ເຮົາກໍຍອມຮັບເດ້ເນາະ. ແມ່ນ. ເອົາ ສູ້ໆ ບາງທີມີ FC ເພິ່ນຢາກຊື້ໂທລະສັບໃຫ້ເຈົ້າ ເຈົ້າກໍພໍໄດ້ຫຼິ້ນ ພໍໄດ້ເບິ່ງແບບ ອັນນັ້ນເປັນຄວາມຮູ້ໄປນຳ ມັນມີບົດຮຽນມີຫຍັງຄືກັນ. ໂທລະສັບກໍບໍ່ມີເນາະ. ເບິ່ງເຮືອນເພິ່ນ ເຮືອນນີ້ລະບໍ່ຮູ້ຊິຢູ່ໄດ້ຈັກປີບໍ່ ມອດເຈາະເບິດທຸກຄົນ ເພິ່ນຂີ້ມອດເນາະ ເພາະວ່າເປັນໄມ້ອັນນີ້ ຜາໄມ້ອີ່ສັງ ໄມ້ເຮ້ຍ ໄມ້ຫຍັງ ຜາເອົາມາແອ້ມ ມອດມັກເຈາະເດ້ນີ້ເນາະ. ມື້ນີ້ເຈົ້າຊິໄປໃສເນາະ ຈັກໜ່ອຍ? ຊິໄປເອົາຟືນ. ໄປຫາຟືນ ຟືນເບິດແລ້ວເນາະ. ແມ່ນ ມັນຊິເບິດ. ໄປຫາຟືນຫາຫຍັງຕາມວິຖີຊີວິດເພິ່ນ. ເຮົາກະບໍ່ມີແນວມາໃຫ້ເນາະພີ່ນ້ອງ ໃຫ້ແຕ່ກຳລັງໃຈເພິ່ນ ສູ້ໆເດີນ້ອງ. ບາງທີວ່ານ້ອງມີບຸນ ມີ FC ຢາກຊ່ວຍເຫຼືອ ເອັນດູສົງສານເຈົ້າເນາະ ເຮັດອັນນີ້ໃຫ້ເຈົ້າກະ ເຮົາກະດີໃຈເດ້ທຸກຄົນ. ແຮ່ງເພິ່ນຢູ່ກັບແມ່ເຖົ້າເພິ່ນສອງຄົນ ແມ່ເພິ່ນກໍໄປຫາເງິນ. ສະບາຍດີ.